ອ້ຍ ເປັນປະສາດນອນ. ກະສະບາຍດີຈ້າ ສະບາຍດີພີ່ນ້ອງ. ຫຼາຍຄົນກໍທັກຖາມມານະຈ້າເນາະ ວ່າພາຍຸມື້ວານນີ້ ໄພທຳມະຊາດມື້ນີ້ເປັນຈັ່ງໃດ ບ່າວເສືອ ຫຼາຍຄົນກໍຖາມເນາະ ແຖວສີໂຄດ. ແຕ່ກະໂດນໜັກພີ່ນ້ອງ ໂດນໜັກ. ສ່ວນບ້ານບ່າວເສືອກະໂດນເປັນບາງສ່ວນ ແຕ່ບ້ານພີ່ນ້ອງເພິ່ນເຫັນເພິ່ນຖ່າຍມານະ ໜັກເລີຍແຫຼະ. ຮູຫຼັງຄາບ້ານແທບເຫຼືອແຕ່ຄືເຫຼືອແຕ່ຂາວອະພີ່ນ້ອງເອີຍ. ນີ້ ຖ້າເປັນບ້ານບ່າວເສືອກໍນີ້ເປັນໂຊນບາງສ່ວນ ແຖວສີໂຄດ. ມື້ວານນີ້ນາງຍັງຄຸຍກັບເພິ່ນຢູ່ພີ່ນ້ອງ ຍັງແຊັດຖາມກັນຢູ່ ຍັງແຊັດຫຼິ້ນນຳກັນຢູ່ ວ່າເຮັດຫຍັງຢູ່ ເຮັດຫຍັງ. ເພິ່ນວ່າກຳລັງຊິເຮັດຂະໜົມຈີນກິນ ເຮັດເຂົ້າປຸ້ນກິນກັນ ຍາດພີ່ນ້ອງມາຫຼິ້ນນຳ. ແລ້ວນາງວ່າ ເອີ ຕອນເຢັນດຽວໂທຫາ ໂອເຄ ເພິ່ນວ່າຖ້າວ່າງ ກໍຄຸຍກັນ ແຊັດຄຸຍກັນລະ ຖ້າວ່າງດຽວກໍຄຸຍນຳເດີ. ແລະຫຼັງຈາກນັ້ນນາງກໍບໍ່ໄດ້ຄຸຍ ນາງກໍຍາກວຽກຢູ່. ແລະມື້ນີ້ນະ ພໍຕື່ນມາມື້ນີ້ເປັນມື້ກໍເພິ່ງໄດ້ຄຸຍກັນ ພໍເພິ່ນແຊັດມາບອກ ເພິ່ນກໍສົ່ງຮູບມາ ຮູບບ້ານ ຫຼັງຄາບ້ານທີ່ທະລຸນະ. ແລ້ວກໍ ເອົ້າ ນາງຄິດໃນໃຈນະ ນາງກໍວ່າ ພາວະນາເດີ ຢ່າເປັນບ້ານຂອງເພິ່ນເອງ. ແມ່ນແລ້ວ ເພິ່ນກໍບອກວ່າບ້ານເພິ່ນເອງ. ກໍເສຍໃຈນຳແຫຼະພີ່ນ້ອງເນາະ. ມື້ວານນາງກໍຂະແໝງຢູ່ພີ່ນ້ອງ ເບິດມື້ເດ້ ນາງຂະແໝງຈັ່ງໃດນະ ບໍ່ຮູ້ນາງເປັນຫຍັງ ກໍບໍ່ເຄີຍເປັນ ຄວາມຮູ້ສຶກນັ້ນບໍ່ເຄີຍເປັນອີ່ຫຼີ. ເວົ້າ ມື້ວານເຮັດຄິດຂະແໝງ ຄິດເຫັນບ່າວເສືອແລ້ວຫຍັງເນາະ ນ້ຳຕາກໍຄືຊິໄຫຼ ຄືຊິໄຫ້. ນາງກໍບອກເພິ່ນເດ້ ອຳລາກໍບອກເພິ່ນນະ ຈັກຂ້ອຍເປັນອີ່ຫຍັງ ຄິດຮອດເຈົ້າແລ້ວນ້ຳຕາກໍຊິໄຫຼ ຄືຢາກໄຫ້ ປະມານນີ້ນະ. ບັດພໍຕົກມາມື້ນີ້ມາບັດວ່າ ເອົ້າ ມີແນວເກີດຂຶ້ນອີ່ຫຼີ ພາຍຸໄພທຳມະຊາດເນາະພີ່ນ້ອງ. ເຖິງທີ່ໄກທະເລ ບໍ່ມີຊະນາມິກະນີ້ແຫຼະ ພາຍຸໂຊນຮ້ອນ ລູກເຫັບຮາວກຳປັ້ນກຳປັ້ນນີ້ ປາດ ເບິ່ງຈົນນ້ຳຕາກໍຊິໄຫຼນຳພີ່ນ້ອງ. ນີ້ນັ່ງແຊັດກັນຢູ່ ເພິ່ນກໍແຊັດມາໃຫ້ບອກ ເຮືອນພີ່ນ້ອງເພິ່ນນະນະ ເຮືອນຍາດພີ່ນ້ອງກັນນັ້ນແຫຼະ ໂອ້ ຢູ່ແຖວນັ້ນ ເຫຼືອແຕ່ຫຼັງຄາ ເຫຼືອແຕ່ຄາວ ເບິດ ເຫຼືອແຕ່ຄານ. ເຮືອນໃດທີ່ມຸງກະເບື້ອງຄືທະລຸເບິດ ສັງກະສີກະບຸ້ມນະ ຖ້າເປັນເຮືອນສັງກະສີ ບາງຄົນນະ ພີ່ນ້ອງເຂົ້າໃຈເດ້ນະ ເຮືອນບາງຄົນກະເຮັດມັນກະແລ້ວ ພັດມາໂດນພາຍຸເຂົ້າ ນີ້ລູກເຫັບ ບໍ່ນອນ ບໍ່ແມ່ນຫິມະເດ້ ລູກເຫັບ ໂອ້ຍ ກ້ອນປັ້ນ ຈັກຫາກໍຊື້ໃໝ່ ເຄື່ອງເຂົານີ້ຮັບມາຫຍິບນີ້ໝຸ່ນໝົດ. ໂອ້ຍ ເອົາຫຍັງນີ້ ບໍ່ເຫຼືອຫຍັງ ຕູ້ຢອກຕູ້ເຢັນ ໂອ້ ວ່າເປັນຊອຍສ່ຳໃດເນາະ ມັນກະເບິດເມືອງ ເບິດເມືອງສີໂຄດ ທີ່ໜັກໆເດ້ ທີ່ໜັກສຸດກໍເມືອງສີໂຄດ. ນາງວ່າແລ້ວ ພາວະນາເດີ ຄິດຢູ່ເບິດຄືນນະ ເມື່ອຄືນກໍຄິດເບິດຄືນ. ນາງກໍບໍ່ເຂົ້າໃຈຕົວເອງ ຄິດຫຍັງ ຈະຄິດເຫັນໜ້າບ່າວເສືອແລ້ວຄືຊິໄຫ້ ຕ້ອງມີອີ່ຫຍັງສັກຢ່າງ ຄິດພາວະນາວ່າຢ່າເປັນເດີ ຢ່າເປັນອີ່ຫຍັງເດີ. ນາງກໍເບິ່ງຕິດຕາມຂ່າວຢູ່ ເຫັນເຂົາແຊກັນຢູ່ ຕັ້ງແຕ່ຫົວຄ່ຳເມື່ອວານນີ້ນະ. ນາງກໍພາວະນາຢ່າເຖິງເດີ ຢ່າເຖິງ ຢ່າເປັນອີ່ຫຍັງ. ສຸດທ້າຍກໍບໍ່ພົ້ນ ບໍ່ຫວິດບໍ່ຫວ່າງ ມັນກໍເບິດເມືອງ ສ່ວນລະກະຜູ້ໂດນໜ້ອຍໂດນຫຼາຍ ຊະສ່ວນມາກກໍຫຼາຍ ເບິດເມືອງ. ແມ່ເວົ້າເຊື່ອວ່າຕັ້ງແຕ່ນ້ອຍຈົນໃຫຍ່ເນາະ ໂອ້ຍ ຕັ້ງແຕ່ຂຶ້ນມາຢູ່ພຸ້ນ ບໍ່ເຄີຍພໍ້ແບບນີ້ຈັກເທື່ອ. ຊິເວົ້າແລ້ວກໍຕັ້ງແຕ່ນ້ອຍຈົນໃຫຍ່ແຫຼະ ບໍ່ເຄີຍເຈີໜັກແບບນີ້ນະພີ່ນ້ອງ. ຈັ່ງໃດກໍເສຍໃຈນຳເດີພີ່ນ້ອງເອີຍ ເອົາໃຈຊ່ວຍຈ້າ. ຕື່ນເຊົ້າມາກໍເຫັນ FC ຫຼາຍຄົນຢູ່ທັກມາຖາມ ບ່າວເສືອເປັນໄງບ້າງ? ນາງກໍມົວແຕ່ຍາກວຽກຍາກນູ້ນແລ່ນນັ້ນແລ່ນນີ້ຢູ່ ແລ້ວເພິ່ງມາແຊັດກັບບ່າວເສືອຫວ່າງທ່ຽງນີ້ ຫວ່າງພັກທ່ຽງນີ້ ແຕ່ເພິ່ນວ່າເຮືອນເພິ່ນນະກະໂດນ ວ່າບ້ານບ່າວເສືອນະກະໂດນຄືກັນ. ເຫັນເພິ່ນຖ່າຍຮູບສົ່ງມາເບິ່ງ ມາໃຫ້ເບິ່ງນະ ກະແມ່ນບ້ານ ເພິ່ນຖ່າຍມາເບິ່ງແຄ່ບາງສ່ວນ ແຕ່ມັນກະທະລຸທາງໃນ ສັງເກດເບິ່ງທາງໃນກະທະລຸ. ບາງຄົນກະບໍ່ມີໝ່ອງຢູ່ແລ້ວພີ່ນ້ອງເນາະ ມັນທະລຸເບິດແຫຼະ ມີແຕ່ຫຼັງ ມີແຕ່ເຮືອນ ມີແຕ່ຕົວເຮືອນ ຫຼັງຄາບໍ່ມີ ກະບໍ່ມີໝ່ອງຢູ່ລະ. ລູກເຮົາກຳປັ້ນກຳປັ້ນນີ້ເນາະພີ່ນ້ອງເນາະ ມັນເກີນນະ ເກີດມາກໍຍັງບໍ່ເຄີຍ ນາງຂະໜາດ ເກີດມານາງຍັງບໍ່ເຄີຍເຫັນເຄີຍພໍ້ ກໍເຄີຍຢູ່ ແຕ່ວ່າມີແຕ່ລູກນ້ອຍໆ ຊະສ່ວນມາກນະ ແຕ່ລະປີຢູ່ທາງບ້ານນາງກໍມີແຕ່ລູກນ້ອຍ ປໍແປະ ປໍແປະ ຈັ່ງຊີ້ເດ້ ແຕ່ໜັກໆ ແບບບໍ່ພໍ້ ຈົນຫຼັງຄາທະລຸ. ແຕ່ກໍຫຼາຍພາກສ່ວນຢູ່ເຂົ້າໄປຊ່ອຍ ວິນລຽມ. ຖລ່ມນະຄອນຫຼວງວຽງຈັນເມື່ອວານນີ້นะครับ ช่วงเย็นเลย ประมาณ 4 โมงเย็นกว่าๆ จุดเนี้ยยังถือว่าเล็กมาก แต่ว่าบางจุดเนี่ย โอ้โห ເບິດເມືອງນະພີ່ນ້ອງເນາະ ລູກໃຫຍ່ເທົ່າລູກເທນນິສ ລູກກຳປັ້ນເນີ້ຍນະຄັບ ສ່ຳລູກກຳປັ້ນ ກຳປັ້ນມັນຊິເຫຼືອບໍ່? ໃຫຍ່ໂຕມະໂຫ ລານ ໂດນຫົວກໍຫົວແຕກຍ້ອນເນາະ ຄວາມເສຍຫາຍເປັນຈຳນວນມາກ ຕາມລາຍງານນະຄັບ ລະບຸໂດຍອ້າງອີງຂໍ້ມູນຈາກຊາວ ສປປ ລາວ ທີ່ເຂົາແຊร์ข้อมูลอยู่ในโลกออนไลน์ ตอนนี้ถ้าเข้าไปนะ ใครมีเพื่อนเป็นชาว สปป ลาว แล้วอาศัยอยู่ในนครหลวงเวียงจันทน์เนี่ย จะพบว่าทุกคนพากันแชร์เหตุการณ์ที่เกิดขึ้นเมื่อวานนี้ แล้วหลายคนเนี่ยบอกว่าตั้งแต่เกิดมาเนี่ยยังไม่เคยเจอพายุลูกเห็บรุนแรงขนาดนี้มาก่อนเลย พื้นที่ที่ได้รับรายงานนะครับว่ามีความเสียหายเกิดขึ้นเนี่ยในนครหลวงเวียงจันทน์ก็ไล่ตั้งแต่อำเภอศรีคต อำเภอศรีโคตรบอง มีหลายจุดด้วยกันนะครับ ขณะที่มีสาวคนหนึ่งอยู่ในเฟซบุ๊กของคุณสังวาลย์นะฮะ เธอรีวิวตอนที่ขับรถไปแล้วต้องจอดรถเนี่ย เพราะว่าลูกเห็บตกใส่รถของเธอจนได้รับความเสียหาย ขนาดรถเนี่ยยังเจอลูกใหญ่ขนาดนี้ เธอพูดด้วยว่า แล้วเฮือนน่ะ เฮือนจะเป็นยังไง ก็คือบ้าน อ่ะ ขนาดไหน ฟังเสียงตอนที่เธอเนี่ยตกใจกับขนาดของลูกเห็บหน่อยครับ ອີພໍ່ອີແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ ແຖມບໍ່ພໍ ຈອດໄວ້ຢູ່ນອກອີກເດ້ຫັ້ນນະ ສີ່ຄັນ ບໍ່ຮູ້ວ່າມັນຊິລອດຫຼືມັນຈັ່ງໃດ ປ້າດໂທ້ ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້ ແລ້ວເຮືອນ ເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ ຍັງບໍ່ທັນຮອດເຮືອນເທື່ອ ອັນນີ້ຍັງຮອດແຕ່ກາງທາງ ປ້າດ ป๊าด ฟังเสียงเธอ ตกใจจริงนะฮะ แล้วจอดรถเนี่ยคือ ถ้าเกิดขับไปต่อมันจะมีแรงปะทะ จอดอยู่นิ่งๆ อาจจะปลอดภัยกว่า ถ้าเกิด ຈັ່ງໃດກໍເອົາໃຈຊ່ອຍເດີຈ້າເດີ ດີແຕ່ເນາະ ດີແຕ່ຄົນບໍ່ເປັນຫຍັງຫຼາຍ ໃນເຮືອນບ່າວເສືອນະ ນາງກໍຖາມພໍ່ກັບແມ່ກໍລາວບໍ່ໄດ້ເປັນຫຍັງດອກ ແຕ່ເສຍຫາຍຄືບ້ານນີ້ແຫຼະ ຫຼັງຄາບ້ານເປີກເລີກ ຫວັງວ່າມັນກໍຊິຜ່ານໄປດ້ວຍດີເນາະ ວິກິດນີ້ພີ່ນ້ອງ. ເວົ້າແລ້ວກໍຍັງຊິບໍ່ແລ້ວ ມື້ວານນີ້ນາງຍັງຂະແໝງຂະແໝງຢູ່ ຂະແໝງຂະແໝງ ຄິດໃນຫົວນີ້ ຄິດເຖິງ ໂອ້ ຄິດເຖິງພໍ່ໃຫຍ່ເສືອ ຍັງຄືຢາກໄຫ້ ບໍ່ເຄີຍເປັນ ຄວາມຮູ້ສຶກແບບນີ້ບໍ່ເຄີຍເປັນ ບໍ່ເຄີຍນີ້ມາກ່ອນວ່າ ແລ້ວກໍແຊັດຄຸຍກັນນະ ຕອນທ່ຽງນະ ກ່ອນທ່ຽງ ຫຼັງຈາກຫັ້ນກໍບໍ່ໄດ້ແທັກຖາມ ບໍ່ໄດ້ໂທຫຍັງກັນເລີຍ. ຄິດວ່າເພິ່ນອາດຈະບໍ່ວ່າງຊ່ວງເຢັນ ແລ້ວກໍໄປເວົ້າ. ໄປຫາເບິ່ງຊ້າງກ່ອນພີ່ນ້ອງ ໄປຫາເບິ່ງເຂົາເຈົ້າກ່ອນ. ເອົາໃຈຊ່ວຍຈ້າທຸກຄົນ. ແຕ່ວ່າຖ້າເນາະພີ່ນ້ອງເນາະ ຫິມະຕົກ ວານນີ້ ບັດມື້ນີ້ຝົນນຳລົງມາຕິ ມັນຊິຕະອົກ ເຂົາເຈົ້າຊິໄປຫຼົບຢູ່ໃສລະໄປເນາະ. ເຫັນບ່າວເສືອເພິ່ນເວົ້າຢູ່ວ່າ ບາງຄົນເຂົາເຈົ້າກໍບໍ່ມີເຮືອນຢູ່ເລີຍ ກໍຊິໄດ້ຫາຜ້າຫາຫຍັງແລ້ວມາຄຸມເນາະ ຢູ່ໆໄປກ່ອນເດ້ ກໍເພື່ອລັດຖະບານຊິຍື່ນມືເຂົ້າມາຊ່ອຍເດ້. ມັນກໍບໍ່ແມ່ນໜ້ອຍໆ ມັນກໍຫຼາຍຫຼັງຄາເຮືອນເນາະ. ຖ້າຝົນຕາມມານະ ຝົນຕົກ ຝົນຕາມມານະ ກໍຄືວ່າສຸດໆເລີຍນະ. ເຂົ້າໃຈເນາະ ເຂົ້າໃຈຄວາມຮູ້ສຶກເຂົາເຈົ້າເດ້ ທີ່ສູນເສຍຂອງທີ່ ຂອງທີ່ຮັກ ຂອງທີ່ແພງ ເຮັດນຳ ເຮັດນ້ຳພັກນ້ຳແຮງ ມາມື້ໜຶ່ງ ແຕ່ວ່າພັງທະລາຍລົງ ມັນກໍຕະອຸກຢູ່ເດ້ ອຸກເຕີບໜຶ່ງພຸ້ນລະ ເຕີບໆ. ນາງກໍຊິໄປຫາເບິ່ງຊ້າງເນາະພີ່ນ້ອງ ໄປຫາເບິ່ງຊ້າງ ເຂົາມັດເຫຼັກມັດຮາວ ເຂົາເຈົ້າກຳລັງຊິ ນີ້ກຳລັງເທຄານໃຫ້ນາງ ກໍ່ອິດ. ມື້ວານນີ້ກໍ ເຂົາເຈົ້າກໍກໍ່ແລ້ວ ກໍ່ໄດ້ສອງສາມຫ້ອງນີ້ແຫຼະ ແລ້ວກໍບລັອກບໍ່ພໍ ຊ່າງເອົາບລັອກມາສົ່ງບໍ່ຄູ່ ບໍ່ໄດ້ກຳນົດ ແລ້ວກໍເລີຍກັບ. ເຂົາເຈົ້າກໍກິນເຂົ້າແລ້ວ ແລ້ວກໍນັ່ງພັກສັກໜ້ອຍໜຶ່ງ ເຂົາເຈົ້າກໍເລີຍກັບ. ພໍຊ່າງກັບປຸບ ແລ້ວກໍບລັອກມາສົ່ງ ບລັອກມາສົ່ງ. ຮ້ານທີ່ມາສົ່ງກໍບໍ່ແມ່ນໃກ້ໆເນາະ ພຸ້ນ ເລີຍບ້ານເຈສີໄປພຸ້ນ ມາສົ່ງ ມາສົ່ງບລັອກ. ກັບທາງລຸງລັງ ລຸງລັງເນາະ ເພື່ອຊິມາຮອດນີ້ກໍ ຫ້ວຍ ກໍແຕກໄປຫຼາຍກ້ອນເຕີບບລັອກ ເພາະມັນເປັນບລັອກໃໝ່. ເດັກນ້ອຍເດ້. ຊ່າງກໍຈົ່ມຮ້ອນ ຈົ່ມຮ້ອນ ຂອງມັນຍາມເນາະ ມັນກໍເປັນເລື່ອງປົກກະຕິ ເດືອນ 4 ເດືອນ 5 ນີ້ ແຕ່ບໍ່ມີໝ່ອງຢູ່ ຕົ້ນໄມ້ປູກກໍນານຂຶ້ນນານຊັດ ແດດມັນຮັດ. ສຳລັບສ່ຳນີ້ລະຈ້າ ພີ່ນ້ອງຈ້າ ສະຫວັດດີຈ້າ.